ສະບາຍດີເນາະ, ມື້ນີ້ຮ້ານສັກໂມບາຍອັນລັອກເນາະ ຈະມາແນະນຳເທັກນິກການປົດລັອກ Mi Account ເນາະ Redmi Note 5 Pro ເນາະ ໂດຍທີ່ວ່າບໍ່ຕ້ອງແກະເຄື່ອງ ບໍ່ຕ້ອງເຮັດຫຍັງເນາະ, ກົດປຸ່ມແລ້ວສຽບສາຍຢ່າງດຽວເນາະ. ເລີ່ມກັນເລີຍເນາະ. ຂັ້ນຕອນທີໜຶ່ງເນາະ ໜ້າລັອກ Mi ຈະຕິດແບບນີ້ເນາະ, ເປີດໂປຣແກຣມ Unlock Tool ຂຶ້ນມາ ຕິກທີ່ Xiaomi ເນາະ, ຕິກທີ່ Security ເນາະ. ຕິກທີ່ Security ເນາະ, ກຽມຈະເລີ່ມລົງເນາະ. ກ່ອນອື່ນເນາະ ເຮົາຕ້ອງມາເຮັດໃຫ້ມັນເຂົ້າໜ້າ Fastboot ກ່ອນເນາະ, ປິດເຄື່ອງ ແກະແບັດອອກເນາະ, ປິດແບັດເຂົ້າ. ຈາກນັ້ນ ເຮົາຕ້ອງເຮັດໃຫ້ມັນເຂົ້າໜ້າ Fastboot ເນາະ, ກົດປຸ່ມເພີ່ມສຽງເນາະ, ກົດປຸ່ມລົດສຽງຄ້າງໄວ້ເນາະ, ຈາກນັ້ນກໍສຽບສາຍເຂົ້າຄອມເນາະ, ມັນຈະເຂົ້າໜ້າ Fastboot ເນາະ, ມັນຈະເຂົ້າໜ້າ Fastboot ແລ້ວເນາະ. ເຮົາມາຕິກເນາະ ເຊັກເບິ່ງເນາະ, ແຕ່ວ່າມັນຍັງບໍ່ທັນເຂົ້າເນາະ, ເຮົາຕ້ອງໄດ້ຖອດສາຍອອກເນາະ, ຖອດສາຍອອກແລ້ວສຽບສາຍເຂົ້າໃໝ່ເນາະ, ເພື່ອວ່າໃຫ້ມັນເຊື່ອມຕໍ່ກັບຄອມເນາະ. ກົດ Mi Account ເນາະ, Mi Note 5 Pro ເນາະ. ເຮົາຕ້ອງຖອດສຽບໃໝ່ເນາະ, ບາດນີ້ເນາະ, ຖອດແລ້ວສຽບໃໝ່. ໂອເຄ ຖ້າວ່າມັນເຂົ້າເນາະ ມັນຈະເຫັນ Android Interface ເນາະ. ໂອເຄເນາະ Android Interface ເນາະ, ມາກົດເນາະ ມັນຈະເຂົ້າແບບນີ້ເນາະ, ກົດ Check Info ເນາະ. ຈາກນັ້ນເນາະ ເຮົາຈະຕ້ອງໄດ້ປ່ຽນໂໝດເປັນໂໝດອັນ EDL ເນາະ, Reboot ແລະ EDL ເນາະ, ຕິກ EDL ເນາະ. ຈາກນັ້ນມັນຈະເຂົ້າເຫັນພອດຂຶ້ນມາເນາະ, ພອດ EDL ຂຶ້ນມາ 98 ເນາະ. ຫຼັງຈາກນັ້ນເນາະ ເຮົາມາເລືອກລຸ້ນເນາະ Mi Note 5 Pro ເນາະ, ຈາກນັ້ນຕິກນີ້ເລີຍເນາະ, ຕຶບເນາະ, ລໍຖ້າໂປຣແກຣມທຳງານເນາະ, ຈະເຫັນພອດເນາະ. FRP Set Data Check ນະ, Mi Account ໂອເຄເນາະ, Mi Account ໂອເຄ FRP ໂອເຄເນາະ, ເຄື່ອງມັນຈະຣີບູດຂຶ້ນເອງເນາະ. ເຄື່ອງມັນຣີບູດຂຶ້ນເນາະ. ຈະໃຊ້ເວລາສັກໜ້ອຍໜຶ່ງເນາະ, ການຂຶ້ນມາ ເລືອກພາສາເນາະ, ແລ້ວກໍເນັກເນັກແບບປົກກະຕິເນາະ. ອໍ ຖືວ່າຜ່ານເນາະ, ສາມາດໃຊ້ Mi Account ໄດ້ປົກກະຕິເນາະ. ຜ່ານເນາະ, ໂອເຄ ຈົບ.